ບໍ່ເຫັນ ບໍ່ເຫັນເບີນະ. ເຟສ ຕົວນັ້ນທັງເບີນະແມ່ນຂ້ອຍ. ໂອ້ ແມ່ນ ແມ່ນບໍ່? ລາວນັ່ງບໍ່ໄດ້ບັດນີ້. ເຮົາບອກນີ້ບໍ່ຮູ້ ເຮົາຖາມຫຍັງກໍບໍ່ຮູ້ນະ ບໍ່ຕອບສະໜອງຫຍັງຈັກຢ່າງ. ລາວໄດ້ໃສ່ແພມເພີດ ວ່າບໍ່ຮູ້ ເສື້ອນີ້ຍັງບໍ່ໄດ້ຢາກນຸ່ງ ຄວາມຄົນແລ້ວນະ. ບໍ່ຮູ້ ບໍ່ຮູ້ ມີແຕ່ເພິ່ນລະມື. ໄປພົບແພດໝໍເລີຍບໍ່? ບໍ່ ມີແຕ່ໝໍເພິ່ນມາໃສ່ ໃສ່ຢາໃຫ້ຊື່ໆ. ໃສ່ຊື່ໆ ແຕ່ວ່າຍັງບໍ່ໄດ້ກວດເນາະ. ຍັງບໍ່ໄດ້ກວດ ຍັງບໍ່ໄດ້ກວດຫຍັງເລີຍ. ບໍ່ໄດ້ເຊັກ ຍັງບໍ່ໄດ້ເຊັກຫຍັງເລີຍນະ ເປັນແນວໃດ ນະ. ແມ່ນ ຄັນວ່າໄປໂຮງໝໍ ມັນຄ່າໃຊ້ຈ່າຍມັນກໍຊິສູງແດ່ນະ. ເບິ່ງຕາມມີຕາມເກີດຄືແນວນີ້ແຫຼະ ເບິ່ງກັນໄປ. ເດີ ຂອບໃຈ ຂອບໃຈ. ໂດຍ ໂດຍ ເອົ້າ ມີຈັ່ງໃດແລ້ວເຮົາກໍຊິເຂົ້າມາເພີ່ມຕື່ມອີກ. ໂດຍ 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 ມີແຕ່ຄອຍ ເປີດພາບມາບັດນີ້ກະເຮົາມາອີກໝູ່ບ້ານໜຶ່ງເນາະ ເພິ່ນຕິດຕໍ່ຂໍຄວາມຊ່ວຍເຫຼືອຈາກບ່າວຕຽງ ແລ້ວບ່າວເມກກັບນ້ອງນິວເນາະ ແລ່ນເຂົ້າມາເບິ່ງ. ແຕ່ມາບໍ່ທັນແລ້ວລາວ. ແຕ່ວ່ານີ້ແຫຼະ ເຮືອນຫຼັງນີ້ ໂອ້ ແຕ່ຄົນຄືຫຼາຍແທ້ນີ້ ຈັກຕັ້ງກ້ອງມັນ ໂອ້ໂຕ ໂຕ ໂຕ ໂຕ. ມີກ້ອງອີກບາດ ປິດບັງໃຫຍ່ໆໄວ້. ໂອ້ໂຕ ສົງໄສນີ້ແມ່ນເພິ່ນນັດວ່າບ່າວຕຽງຊິມາເດ້ນີ້ພີ່ນ້ອງ. ນັດຢູ່. ໂອ້ ກ້າລົງຢູ່ບໍ່ເຮົາ? ຈຳເປັນແລ້ວບັດນີ້ ຈຳເປັນແລ້ວ. ໄປແລ້ວ ຍ່າງໄປ. ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ສະບາຍດີ. ໂອ້ຍ ໄດ້ເດ້. ສະບາຍ. ບ່າວຕຽງຄາວຽກ ບໍ່ໄດ້ມາ ບໍ່? ໂດຍ ໂດຍ. ສົ່ງເຮົາມາແທນ. ແມ່ນເຮືອນກໍໄດ້ ເຮືອນນີ້ແຫຼະ ໄປເບິ່ງນຳກັນ ມີຫຍັງກໍໄດ້. ໄປ. ເອົ້າ ແລ້ວກໍມາຮອດເຮືອນຊານເພິ່ນ. ປະສົງຕົວແທນມາເນາະ. ໂດຍ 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 ທີມງານດຽວກັນ. ຕຽງຄາວຽກບໍ່? ໂດຍ ໂດຍ. ເພິ່ນຕິດຕໍ່ຫາບ່າວຕຽງເນາະ. ແມ່ນໆໆ ຕິດຕໍ່ຫາ ເລີຍຢາກໃຫ້ເພິ່ນມາເບິ່ງນຳອັນນີ້ນະ ຂໍຄວາມຊ່ວຍເຫຼືອນຳເພິ່ນນະ. ໂດຍ ໂດຍ. ມື້ນີ້ບ່າວຕຽງເພິ່ນເດີນຂຶ້ນໄປທາງເບື້ອງຈຳພອນ ກໍເລີຍໝູ່ເຮົາແລ່ນຂຶ້ນມາທາງນີ້ ແມ່ນ ກໍເລີຍເຂົ້າມາ ທີມງານດຽວກັນເນາະ. ແມ່ນ ໂດຍ ຊ່ອງບ່າວຕຽງເລີຍ. ຊ່ອງບ່າວຕຽງ. ໂອ້ ຊ່ອງດຽວກັນ. ໂດຍ ໂດຍ ຊ່ອງດຽວກັນ. ເຊີນເຂົ້າໄປ ເຊີນເຂົ້າໄປເບິ່ງ. ໂດຍ ໂດຍ. ກິນນຳກັນ. ໃຊ່ທາງຜູ້ປະສານນະບໍ່? ໃຊ່ຍ່າງມາຫາເບິ່ງທາງ ໃຜເປັນຜູ້ທັກໄປ? ນີ້ເດ້ ຈັກເບີ ລາວມີເບີໜຶ່ງບໍ່ເຫັນ ບໍ່ເຫັນເບີນະ. ເຟສ ຕົວນັ້ນທັງເບີນະແມ່ນຂ້ອຍ. ໂອ້ ໂດຍ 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 ໂດຍ. ຄິດວ່າບ່າວຕຽງຊິມາ. ດຽວທັກທາຍ ເນາະ ສະບາຍດີເດີພີ່ນ້ອງເນາະ. ເຮົາກະມາຮອດເຮືອນເພິ່ນແຫຼະ. ໂດຍ ໂດຍ ສະບາຍດີເດີ. ໃຊ້ເພິ່ນຢູ່ໃສ? ເພິ່ນປ່ວຍເນາະ. ລົ້ມ ເພິ່ນລົ້ມ ບໍ່? ລົ້ມ ແບບວ່ານອກເພື່ອນງານ ແບບບໍ່ມີສະຕິເລີຍນະ ແບບເອົາມາທຳອິດນັ້ນ ມັນຊິບໍ່ເປັນຄົນເຮົາ ມັນປິດປະຕູໃຫ້ມັນແດດ ມັນຊິບໍ່ເປັນຄົນເຮົານະ. ໜີບໄມ້. ເປັນຈັ່ງໃດ ຕອນນີ້ເພິ່ນຍັງບໍ່ໄດ້ສະຕິເລີຍບໍ່? ບໍ່ໄດ້ ມີສະຕິໄວ້. ດຽວຂໍອະນຸຍາດ ໂດຍ ໂດຍ ໂດຍ. ອ້າຍຊື່ແນວໃດ? ສີສຸວັນ. ອັນເພິ່ນນີ້ເປັນແນວໃດກັບອ້າຍ? ເປັນອ້າຍກົກເລີຍແຫຼະເພິ່ນນີ້. ເປັນອ້າຍກົກ. ໂດຍ ໂດຍ ໂດຍ. ບັດຜູ້ນັ້ນ ຜູ້ນີ້ເປັນເອື້ອຍນີ້. ເປັນເອື້ອຍ ເປັນນ້ອງ ເປັນເອື້ອຍຂ້ອຍນີ້. ອໍ ແລ້ວກະເພິ່ນຊິມີນ້ອງອີກເບິ່ງ ນ້ອງຊາຍອີກຜູ້ໜຶ່ງຕິດເພິ່ນ ແລ້ວກະຂອງອ້າຍຂອງຜູ້ນີ້. ໂດຍ. ບັດນີ້ແຫຼະ ອັນນີ້ເຮືອນເພິ່ນເລີຍບໍ່? ບໍ່. ເຮືອນນ້ອງຊາຍ ເຮືອນນ້ອງຊາຍເພິ່ນ ນ້ອງຊາຍຜູ້ຕິດກັບເພິ່ນນະ. ແຕ່ວ່າເຮືອນເພິ່ນນະຢູ່ພຸ້ນ ຢູ່ບ້ານຊອກ ເຮືອນເມຍເພິ່ນ ບໍ່ແມ່ນເຮືອນເພິ່ນດອກ ເຮືອນເມຍເພິ່ນ. ໂດຍ ໂດຍ. ແຕ່ເພິ່ນນະຍັງບໍ່ທັນມີເຮືອນມີຊານ. ແລ້ວເພິ່ນໄປຢູ່ນຳເມຍເພິ່ນຫັ້ນນະ ເຮືອນເມຍກໍທຸກຍາກ ລູກກໍຫ້າຄົນນ້ອຍໆ ຄືເຫັນຫັ້ນແຫຼະ. ບັດນີ້ແຫຼະ ເພິ່ນມາຢູ່ພີ້ບໍ່? ມາເປັນຢູ່ພີ້ບໍ່ ຫຼືຈັ່ງໃດ? ເປັນຢູ່ພຸ້ນ. ຕົກ ເປັນມາກໍຊິແມ່ນຫຼາຍມື້ຢູ່ນະ ຂ້ອຍວ່າ. ແຕ່ຕົກເຮືອນ ຕົກເຮືອນຢູ່ພຸ້ນ ຕົກເຮືອນໂລດ ປ່ວງເລີຍ ເປັນເລີຍ ແບບກະທົບທາງສະໝອງຈັ່ງໃດນີ້ນະ. ອໍ ແບບ ໂອ້ຍ ເອົາມາມື້ນັ້ນແຮງ ຕີງກໍບໍ່ໄດ້ ຕານະຄ້າງ ປາກເວົ້າບໍ່ໄດ້ຈັກຢ່າງເລີຍ ກິນຫຍັງກໍບໍ່ໄດ້. ບາດນີ້ເຮົາມາໃສ່ຫືດໃສ່ຢາ ກໍຈະວ່າມາຍໆໆໆ ມາຈັກໜ່ອຍ ຈັ່ງວ່າລຸກໄດ້ແດ່ໜ້ອຍໜຶ່ງ. ຫັ້ນນະ. ເພິ່ນເປັນໄດ້ຈັກມື້? ເປັນຈັກມື້? ຫ້າມື້ບໍ? ມື້ທີຫ້າ. ແຕ່ວັນອາທິດ. ບໍ່ໄດ້ ເພິ່ນບໍ່ໄດ້ພາໄປໂຮງແພດໂຮງໝໍບໍ? ກໍຢາກພາໄປ ແຕ່ມັນຂາດນຳເງິນຄຳກຳແກ້ວ ມັນບໍ່ມີເດ້ຊະ. ເອື້ອຍນ້ອງກໍບໍ່ມີ ຄືຈັ່ງຊີ້ແຫຼະ. ຍັງບໍ່ໄດ້ກວດ ຍັງບໍ່ໄດ້ຫຍັງເລີຍບໍ? ຍັງບໍ່ໄດ້ໄປເອັກຊະເຣ? ບໍ່ ມີແຕ່ໃຫ້ໝໍໃນບ້ານເພິ່ນມາເບິ່ງ ມາໃສ່ຫືດໃສ່ຢາໃຫ້. ຫັ້ນນະ. ເວົ້າງ່າຍ ປົວໄປຕາມສະພາບ. ແມ່ນ. ຢູ່ຕ່າງຄົນກໍຫາກິນຄືຈັ່ງຊີ້ແຫຼະ ກໍບໍ່ມີເນາະ. ໂດຍ. ສ່ວນຕ່າງຊ່ອຍກັນໄປຈັ່ງຊີ້ນະ ຊຸມຂ້ອຍກໍໄດ້. ຊິຖິ້ມກໍຖິ້ມບໍ່ໄດ້ແຫຼະ ອາຍ ເຮັດໄດ້ຊະເນາະ. ແມ່ນ. ມັນເກີດມາແລ້ວກໍຕ້ອງຊ່ອຍກັນ ໃສ່ຫືດໃສ່ຢາມັນແລ້ວກໍມີແຮງແລ້ວກໍຢາກລຸກແລ້ວບັດນີ້. ອໍ ລຸກແລ້ວກໍລົ້ມ. ຍ່າງນີ້ບໍ່ໄດ້ ບໍ່ໄດ້ແລ້ວ. ກະທົບທາງຫູ ໜ້າຈະກະທົບທາງ ໜ້າຈະກະທົບທາງສະໝອງ. ເວົ້ານີ້ບໍ່ໄດ້ເວົ້ານຳເຮົານະ. ເຮົາເວົ້ານີ້ກໍບໍ່ໄດ້ຍິນ ຕານີ້ກໍບໍ່ເຫັນ ຕານີ້ ບໍ່ເປັນຖ້ອຍເປັນຄວາມ. ບໍ່ເຫັນເລີຍຕານີ້. ລົ້ມນະ ຂ້ອຍສົງໄສລົ້ມຫຼາຍເທື່ອນະ ລົ້ມ. ລົ້ມຖືກຊີເມັນ ມັນຖືກນະ. ຂ້ອຍກໍບໍ່ຮູ້ຄືກັນນະວ່າທາງ ລົ້ມແຕ່ທາງຄອນກຣີດແດ່ ແຕ່ວ່າເຮົາ ເພິ່ນຊິຕົກມາກໍຊິຕົກສູງແດ່ ຂ້ອຍເບິ່ງນະ ເພາະມັນເປັນເຮືອນໄມ້ນະ. ເວົ້າ ເວົ້າແບບລາຍໄປເລີຍນະ ລາຍໄປເລີຍແຫຼະ ບໍ່ເປັນຖ້ອຍເປັນຄວາມ. ແມ່ນໆ. ບັດລູກເມຍເພິ່ນເດຊະ ບໍ່ໄດ້ມາບໍ່? ລູກເມຍນີ້ຢູ່ພຸ້ນແຫຼະ ຢູ່ບ້ານພຸ້ນແຫຼະ. ບໍ່ໄດ້ມາເບິ່ງບໍ່ ຫຼືຈັ່ງໃດ? ມາກໍມາຍາກ ເພາະວ່າລູກເພິ່ນກໍຫຼາຍຄົນຫັ້ນນະ ຄືຊິເບິ່ງຄຸບນັ້ນງຸ້ມນຳຜູ້ນີ້ແດ່ນະ ກໍເລີຍບໍ່ໃຫ້ມາຊະ ທາງນີ້ຊິເບິ່ງເອງຊະ. ຫັ້ນນະ. ຍາກ ຍາກ ໄປມາກໍຍາກ ລົດລາງພາຫະນະເຮົາກໍບໍ່ຄ່ອຍຊິໄດ້ມີໄປເອົາກັນຫັ້ນນະ. ບໍ່ໄດ້ມີຜູ້ໃດໃຫຍ່ເນາະ ລູກບໍ່ ລູກກໍນ້ອຍ ລູກກໍມີແຕ່ຜູ້ນ້ອຍໆ ໃຫຍ່ສຸດກໍ 12 ປີ. ກໍເລີຍຊ່ອຍຫຍັງບໍ່ໄດ້ ກໍເລີຍບໍ່ຢາກໃຫ້ມາຊະ ມາຢູ່ພຸ້ນຊະ. 12 ປີ. ຈັກຫຍັງເນາະ. ຫ້າຄົນ ຫ້າຄົນພຸ້ນ ຜູ້ນ້ອຍສຸດກໍເທົ່າໃດ ປີໜຶ່ງບໍ? ປີປາຍ ປີປາຍ. ອໍ 18 ເດືອນ. ຢູ່ ຫົວເປັງຫົວຂຶ້ນໄປໂລດແຫຼະ. ເຈົ້າຢາກເຮັດຫຍັງລະບັດນີ້? ງົງມັນງົງ. ອໍ ຄັນຮູ້ເມື່ອແລ້ວກໍຢາກໄປແລ້ວເນາະ. ຢາກລຸກໄປແລ້ວ ຢາກລຸກໂລດໃດ໋ ຢາກລຸກກໍ ຄັນເຮົາບໍ່ເຄິ່ງກໍໂຍ ປີນໂລດແລ້ວນີ້. ໂອ້ຍ ລະບໍ່ຈັກແນວຊິວ່າຫຍັງວະ. ບໍ່ໄດ້ໄປກວດເນາະ ໄປກວດໂຮງໝໍ ເຊັກເບິ່ງສະໝອງພຸ້ນແຫຼະເນາະ ຄັນວ່າປົວກໍ ແມ່ນ. ຕານີ້ໄປຜ່າອັນນັ້ນຂາດເລີຍ ຕາ. ບໍ່ເຫັນເລີຍບໍ່? ບໍ່ເຫັນເລີຍເດ້ ຄ້າຍໆວ່າລົ້ມເອົາໜ້າລົງນະ ເອົາໜ້າແບບຖູໄປເລີຍນະ. ອາດຈະແມ່ນເນາະ ເພາະວ່າ ເບິ່ງແດ່ຕາ ເຈົ້າເບິ່ງ ເພາະວ່າມີບາດແຜ. ແມ່ນ ຕາມ ແມ່ນ ຂ້າງຕາມໜ້າ. ແມ່ນ ແມ່ນບໍ່? ລາວນັ່ງບໍ່ໄດ້ບັດນີ້. ບໍ່ໄດ້ເວົ້ານຳເຮົາແລ້ວ. ນັ່ງໄດ້ກັບຢູ່ບໍ່ຢູ່ນີ້ນະ. ຢູ່ບໍ່ ຢາກໄປ. ຢາກລຸກມາແລ້ວແມ່ນຢາກໄປໂລດ ໄປຫາເຄິ່ງຕົວເອງບໍ່ໄດ້ຫັ້ນນະ. ໂດຍ ຊ່ອຍເຫຼືອຕົວເອງບໍ່ໄດ້. ເພິ່ນປວດນີ້ເລີຍ. ຍ່ຽວໂລດ ຍ່ຽວເຕັມເພິ່ນນະ. ຍ່ຽວໂລດ ຍ່ຽວໂລດ. ບໍ່ໄດ້ຮູ້ເລື່ອງເລີຍ ເຮົາເວົ້ານີ້ບໍ່ຮູ້ເລີຍ. ເຮົາບອກນີ້ບໍ່ຮູ້ ເຮົາຖາມຫຍັງກໍບໍ່ຮູ້ນະ ບໍ່ຕອບສະໜອງຫຍັງຈັກຢ່າງ. ວ່າໄດ້ໃສ່ແພມເພີດ. ວ່າບໍ່ຮູ້ ເສື້ອນີ້ຍັງບໍ່ໄດ້ຢາກນຸ່ງ ຄວາມຄົນແລ້ວນະ. ບໍ່ຮູ້ ບໍ່ຮູ້. ແຕ່ເພິ່ນລະມືຫຼາຍ. ບໍ່ໄດ້ໃຈກໍຮ້າຍແລ້ວບັດນີ້. ໂອ້. ເຝົ້າກັນ ຂ້ອຍຈົນ ໂອ້ ຂ້ອຍຈົນຊິເປັນວິນເລີຍນະ. ບໍ່ຕິແຫຼະ ເຝົ້າກັນ ໂອ້ ກາງຄ່ຳກາງຄືນກໍບໍ່ໄດ້ນອນບໍ່ ຫຼືວ່າຈັ່ງໃດ? ແນວນີ້ແຫຼະ ແນວນີ້ແຫຼະ ນອນໜ້ອຍດຽວ ນອນໜ້ອຍດຽວເດ້ນີ້. ໜ້ອຍດຽວນີ້ ແລ້ວກໍ ໄປ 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 ໄປແລ້ວ ໂຊບໍ່ໄດ້ເດ້ນະ. ເວົ້າບໍ່ໄດ້ເວົ້ານຳເຮົາ ເຮົາເວົ້າບໍ່ໄດ້ຍິນເດ້. ບໍ່ຮູ້ເລື່ອງອີກ. ນີ້ຈັບນຳ ນີ້ຈັບ ຈັບກໍໄດ້ ບາງຄົນຄັນລາວດີນເຮົາຈະຈັບ ບໍ່ດີນເຮົາກໍບໍ່ຕ້ອງຈັບ. ແລ້ວລາວຊິດຶງເສື້ອ ຜູ້ເມືອນກໍບໍ່ຢູ່ປົກກະຕິເລີຍ. ເປັນແບບນີ້ຕະຫຼອດ. ຕ້ອງໄດ້ຈັບຢູ່ຕະຫຼອດ. ຜູ້ເບິ່ງນີ້ ໂອ້ຍ ຍັງວ່າທໍລະມານ ທໍລະມານເດ້. ຊິເຮັດຈັ່ງໃດ? ທໍລະມານແຮງ ຄັນຜູ້ເບິ່ງ. ຕ້ອງຈັບລາວແຮງປານໃດດອກ ລາວບໍ່ດີນເຮົາກໍຕ້ອງຈັບ. ມັນລຸກກໍລຸກຂຶ້ນບາດດຽວແລ້ວກໍຫງາຍແລ້ວບາດ ຂອງເຈົ້າບໍ່ມີແຮງແລ້ວເດ້. ບັດນີ້ເຂົ້ານ້ຳນີ້ເພິ່ນກິນຈັ່ງໃດ? ຕົ້ມ ຕົ້ມ ຕົ້ມແລ້ວກໍປ້ອນ ປ້ອນບໍ່? ເຮັດຈັ່ງໃດ? ບາງເທື່ອກໍນ້ຳເຂົ້າ. ກິນນ້ຳ ມັນບໍ່ແມ່ນກິນເຂົ້າ. ກິນນ້ຳ. ກໍຮູ້ຈັກກິນຢູ່ບໍ່ນະ? ກະດູດກິນຢູ່. ແຕ່ກໍກິນກໍພໍສ່ຳນັ້ນແຫຼະ ກິນນ້ຳເຂົ້າເນາະ. ແມ່ນແຫຼະ. ແຕ່ຊິໃຫ້ມີກໍມີແຮງ ມັນກໍບໍ່ມີແຮງ ມີແຮງດອກ. ແຕ່ວ່າຄົນນະບໍ່ໄດ້ຖາມກິນຫຍັງເລີຍນະ ບໍ່ຖາມແບບວ່າເຮົາເວົ້າເຮົາຫຍັງແດ່ ເຮົາບໍ່ຕອບສະໜອງເຮົາຈັກຢ່າງເລີຍ. ຄັນວ່າຄົນອັນນີ້ມັນກໍຊິວ່າ ເອີຍ ຢາກກິນນັ້ນຢາກກິນນີ້ເນາະ. ໂດຍ. ນີ້ບໍ່ເດ້. ບໍ່ ອັນນີ້ເລີຍເນາະ. ຕາມແບບລາວເລີຍ. ບໍ່ຮູ້ຫຍັງເລີຍນະ. ບໍ່ຮູ້ຫຍັງເລີຍ. ເວົ້າຫຍັງແລ້ວກໍບໍ່ຮູ້. ບໍ່ຈັກແນວຊິວ່າ. ບັດນີ້ແຫຼະ ຂໍຄວາມຊ່ວຍເຫຼືອນີ້ ແບບຢາກເຮັດແນວໃດກັບລາວ ຢາກປົວບໍ່ ຫຼືວ່າຈັ່ງໃດ? ກໍຢາກປົວຢູ່ ຢາກປົວເບິ່ງຫັ້ນນະ ວ່າມັນຊິພໍຟື້ນຄືນມາໄດ້ບໍ່ ຄົນເຮົາ ເພາະວ່າ ແລ້ວກໍຢາກ ຄິດວ່າຢາກໃຫ້ປົວແຫຼະ ວ່າລູກລາວຍັງນ້ອຍໂພດ. ເວົ້ານີ້ຊະ ເປັນເສົາຫຼັກເນາະ. ມີແຕ່ລາວນີ້ຫາສູ່ລູກສູ່ເຕົ້າ ໃນເຮືອນລາວນີ້ມີຈັກຄົນ ຫົກເຈັດຄົນ ມີແຕ່ລາວຫາ ຄັນລາວລົ້ມລົງນີ້ແລ້ວໄດ໋ ບໍ່ມີແຫຼະ ຈັກຊິກິນຫຍັງຢູ່ຫັ້ນກໍໄດ້ ຜູ້ໜຶ່ງວ່າອຸ້ມລູກຢູ່ ລູກຍັງນ້ອຍໆໜຶ່ງ ລາວບໍ່ຈັກແນວຊິເຮັດບາດນີ້ນະ. ໂດຍ. ຄັນລາວຊ່ວງລາວເຊົາ ຂ້ອຍກໍດີໃຈໄດ໋ ເພາະວ່າລາວຊິໄປຫາລ້ຽງລູກລ້ຽງເຕົ້າລາວບາດ. ເປັນແບບນີ້ກໍ ເປັນແບບນີ້ຂ້ອຍກໍທຸກອີກ ຂ້ອຍກໍເດ້ທຸກໃຈ ບໍ່ຈັກແນວຊິເບິ່ງກັນ. ຈັກຊິສົ່ງຫຼານຄອບຄົວເຈົ້າຂອງ. ຫຼານນຳພຸ້ນກໍເປັນຫ່ວງບາດນີ້ ແນວໃດ ມາມື້ນັ້ນມາຢູ່ ມາກໍມັນຫຼາຍ ຂ້ອຍກໍເລີຍເອົາມາສົ່ງບາດນີ້ ເອົາເຂົ້າເອົານ້ຳໃຫ້ ວ່າເຂົ້າເຮົາກໍຊື້ແບ່ງປັນກັນຫັ້ນນະ. ປັນເທົ່ານັ້ນມາກິນນຳ. ມັນຈະໄປກວດໄປເຊັກພຸ້ນແຫຼະເນາະ ຄັນມີເງິນມີຄຳກໍໄດ້. ແມ່ນ. ເຊັກເບິ່ງສະໝອງ ສະໝອງ. ແມ່ນ ວ່າຊິເປັນຈັ່ງໃດຫັ້ນນະ. ຢ້ານມັນກະທົບກະທັງຫັ້ນນະ. ຂ້ອຍວ່ານີ້ມັນ 100 ສ່ວນ 100 ກະທົບ. ໂດຍ. ເນາະ. ແມ່ນ. ວ່າເຮົາຕົກຈາກທີ່ສູງແມ່ນບໍ່? ແມ່ນ. ທັງງອນທັງຫຍັງບໍ່ໄດ້ບວມບໍ່? ແຕ່ວ່າເອົາມາມື້ນັ້ນຮາກບໍ່? ເອົາ ຄືວ່າຮາກມື້ນັ້ນນະ ຄືຍັງໂທວ່າ ຄືວ່າຮາກເທື່ອໜຶ່ງຢູ່ບໍ່? ອັນແຂງ. ເອົາມານີ້ແຂງບໍ່ໄດ້. ແຂງຂາ. ຂ້ອຍວ່າເສັ້ນເອັນນີ້ຕາຍເບິດແລ້ວ ຂ້ອຍວ່າ ເອົາມາມື້ທຳອິດນີ້ ຕີງບໍ່ໄດ້ ໄດ້ເບິດເລີຍນີ້ ຍຶງຂຶ້ນຍັງຢຽດປານນັ້ນນີ້. ຢຽດຄືເກົ່າ. ຢຽດຄືເກົ່າເລີຍ. ຕອນຍ່າງນີ້ ຕອນເພິ່ນຍ່າງກໍຍ່າງໄດ້ບໍ່ຕອນ ຕອນນີ້ບໍ່? ສົມມຸດວ່າເພິ່ນລຸກ ລຸກຂຶ້ນນີ້ ຄັນເຮົາບໍ່ຄຶງນຳກໍໄປບໍ່ໄດ້ແຫຼະ. ເຮົາໄດ້ໂຊມໄປ. ໂຊມກໍບໍ່ໄດ້ຢູ່ນີ້. ໂຊມກໍບໍ່ໄດ້ໄປໃສດອກ ໄປຮອດນີ້ກໍລົ້ມລົງແລ້ວເມື່ອຍ. ບາງຄົນບໍ່ໄດ້ກິນເຂົ້າເນາະ. ແມ່ນ ຫຼາຍໆຢ່າງນະ ປະກອບກັນ. ແມ່ນ. ເນາະ ພີ່ນ້ອງ ກໍເພິ່ນກໍຂໍຄວາມຊ່ວຍເຫຼືອໄປທາງບ່າວຕຽງເນາະ ວ່າໃຫ້ມາເບິ່ງແດ່. ທາງຄອບຄົວວ່າຂາດເຂີນຫຼາຍເນາະ. ແມ່ນໆ ທາງເພິ່ນຢູ່ເຮືອນກໍມີອັນລູກນ້ອຍຫ້າຄົນ ຫ້າຄົນ ຫ້າຄົນກັບເມຍເນາະ. ແມ່ນ ແລ້ວກໍມີອີກເດ້ ນ້ອງເພິ່ນຕາບອດອີກຜູ້ໜຶ່ງ. ມີນ້ອງອີກຜູ້ໜຶ່ງ. ແມ່ນ ຢູ່ບ້ານ ຢູ່ບ້ານ ຢູ່ເມຍເພິ່ນ. ແມ່ນ ຕາບອດ ຕາບອດອີກຜູ້ໜຶ່ງ. ໄຟຟ້າບໍ່ໃຊ້ ແມ່ນບໍ່ໄດ້ໃຊ້ ອາໄສແຕ່ເພິ່ນແຫຼະຫາຢູ່ໃຫ້ກິນ ຄັນເພິ່ນລົ້ມອັນນີ້ກໍແລ້ວແລ້ວບັດ. ແຕ່ອັນນີ້ກໍເປັນຍາດຕິພີ່ນ້ອງເນາະ. ນີ້ນ້ອງສາວຂ້ອຍອັນນີ້ ເພິ່ນກໍເບິ່ງແຍງ ແຕ່ວ່າກໍບໍ່ມີເງິນເນາະ ພາກັນໄປໂຮງໝໍ. ແມ່ນ ກໍມີແຕ່ຫາເຊົ້າກິນຄ່ຳ. ມັນບໍ່ມີເດ້ ເວົ້າຕົງໆຊະ ເວົ້າເປັນແປ້ນໂລດ. ໃຜກໍຫາຄອບຄົວໃຜມັນ ແລ້ວກໍມັນກໍພໍໄດ້ຊ່ຳນັ້ນຫັ້ນນະ. ໂດຍ ເພາະວ່າມັນຊິມີເຮັດຫັ້ນເຮັດນີ້ ມັນກໍບໍ່ມີແຫຼະ. ແຕ່ຂໍຄວາມຊ່ວຍເຫຼືອໃນມື້ນີ້ນະ ຢາກໄດ້ຄ່າຮັກສາບໍ່? ຢາກຂໍຄ່າຮັກສາໄປໂຮງບານບໍ່? ກໍຈັກວ່າຈັ່ງຊັ້ນພຸ້ນແຫຼະ. ຢາກເອົາໄປໂຮງໝໍເບິ່ງຫັ້ນນະ. ພາໄປໂຮງໝໍ. ແຕ່ວ່າ ນະຕອນນີ້ຫາ ຕັ້ງແຕ່ມື້ເພິ່ນເປັນມາ ຍັງບໍ່ເຄີຍໄປພົບແພດພົບໝໍເລີຍບໍ່? ບໍ່ ມີແຕ່ໝໍເພິ່ນມາໃສ່ຫືດໃສ່ຢາໃຫ້ຊື່ ໆ. ໃສ່ຊື່ໆ ແຕ່ວ່າຍັງບໍ່ໄດ້ກວດເນາະ. ຍັງບໍ່ໄດ້ກວດ ຍັງບໍ່ໄດ້ກວດຫຍັງເລີຍ. ບໍ່ໄດ້ເຊັກ ຍັງບໍ່ໄດ້ເຊັກຫຍັງເລີຍນະ ເປັນແນວໃດ. ແມ່ນ ຄັນວ່າໄປໂຮງໝໍ ມັນຄ່າໃຊ້ຈ່າຍມັນກໍຊິສູງແດ່ນະ. ໂດຍ ມັນລະ ເຮົາກໍບໍ່ມີແດ່ບາດ ຈັບໜ້າວິດຫຼັງ ຈັບຫຼັງວິດໜ້າ ມັນກໍຢູ່ ເບິ່ງຕາມມີຕາມເກີດຄືແນວນີ້ແຫຼະ ເບິ່ງກັນໄປ. ຈະເຮັດຈັ່ງໃດເນາະ. ແມ່ນ ເວົ້າບໍ່ໄດ້ກໍບໍ່ມີ ເວົ້າໄປນີ້ກໍບໍ່ມີ. ເຮືອນຊານເພິ່ນຢູ່ພຸ້ນກໍເປັນເຮືອນໄມ້ ເຮືອນກະທ່ອມບໍ່? ເຮືອນໄມ້ ເຮືອນໄມ້ນະ ແຕ່ວ່າກໍມັນເປັນເຮືອນໂບລານແຕ່ກີ້ນະ ກໍຊິຫຼັງໃຫຍ່ຢູ່ ແຕ່ວ່າ ເປີດໄມ້ ດັບບໍ່? ນີ້ເປັນແບບນີ້ ເປີດສຽງ ໄຟຟ້າ ໄຟຟ້າເຂົາກໍຕັດບັດນີ້ນະ. ໂດຍ ເພາະວ່າຫາບໍ່ທັນຈ່າຍຄ່າໄຟຟ້າ ເຂົາຕັດບັດນີ້ນະ ຂອງຜູ້ດຽວເນາະ ຜູ້ດຽວຫາ. ໂດຍ ເປັນ ໂອ້ຍວ່າ ຈັກແນວວ່າ ຈັກຊິວ່າຈັ່ງໃດເນາະ. ທາງໝູ່ເຮົາເຂົ້າມາໃນມື້ນີ້ກະບໍ່ຮູ້ ຂໍອະນຸຍາດແປັບໜຶ່ງເນາະ ໄມບໍ່ເນາະ ບໍ່ໄດ້. ເຮົາກໍມາໃນນາມກະບອກສຽງກະບອກໜຶ່ງເນາະ. ໂດຍ ເພື່ອມີທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຄວາມເມດຕາເນາະ ເພິ່ນເຫັນກະເພິ່ນຊ່ອຍຫັ້ນນະ. ໂດຍ ເຮົາກະຊິຊ່ອຍສຸດຄວາມສາມາດຫັ້ນແຫຼະ ເພື່ອເປັນກະບອກສຽງໃຫ້ເລື່ອງ ຖ້າວ່າເຮົາມີຄ່າໃຊ້ຈ່າຍແລ້ວ ກະເລື່ອງລົດໂຮງບານ ເອົາໄປໂຮງໝໍກໍມີ ຄັນເຮົາຊ່ອຍໄດ້. ໂດຍ ເລື່ອງເອົາໄປໂຮງໝໍ ໄປໂຮງບານກໍໄດ້ ເລື່ອງຄ່າໃຊ້ຈ່າຍກະເບິ່ງຕາມນີ້ແຫຼະ. ໂດຍ ໄດ້ ເຮົາກໍເປັນກະບອກສຽງກະບອກໜຶ່ງ ເຮົາກໍເຜີຍແຜ່ອອກໄປໂລກໂຊຊຽວຫັ້ນນະ. ໂດຍ ໂດຍ ຖ້າວ່າເພິ່ນເມດຕາສົງສານແນວໃດກໍ ມີຜູ້ໃຫຍ່ ເຮົາກໍຊິມາຊ່ວຍເຫຼືອ. ໂດຍ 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 ກໍປະມານນັ້ນ ເຮົາກໍບໍ່ໄດ້ມີເງິນແບບເປັນທຸງເປັນຖັງຫັ້ນນະ. ແມ່ນໆໆໆ ໂດຍ ເຮົາກໍຄືອ້າຍຕິດຕາມຄລິບຫຍັງຫັ້ນແຫຼະ. ໂດຍ ໂດຍ ອ້າຍກໍໜ້າຊິຮູ້ຫັ້ນນະ. ແມ່ນໆ ເຫັນຢູ່. ໂດຍ ແຕ່ເຮົາກໍໃນໃຈກໍຢາກຊ່ວຍ ຢາກຊ່ວຍຄືກັນເນາະ. ແມ່ນ ກໍບໍ່ວ່າກັນເນາະ ອັນນີ້ກໍໄດ້ເນາະ. ໂດຍ ໂດຍ ອັນນີ້ ເຮັດໃຫ້ດີໃຫ້ເຊົາໄວໆຫັ້ນແຫຼະ. ໂດຍ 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 ລ້ຽງຄອບລ້ຽງຄົວເນາະ ເສົາຫຼັກຂອງຄອບຄົວເດ້. ໂດຍ ກໍແມ່ນແຫຼະ ໄປກໍຖືວ່າ ໂອ້ຍ ເບິດແຫຼະພີ່ນ້ອງ ເບິດແຫຼະ ລຳບາກ ແຮງລຳບາກແລ້ວບັດນີ້. ມີລູກນ້ອຍສຸດອີກບໍ່? ນ້ອຍສຸດອີກຈັກ ປີປາຍ ປີປາຍ ໃຫຍ່ສຸດ 12 ປີ 12 ປີ. ໂອ້ຍເນາະ ຍັງຫາລ້ຽງ ຄອບຄົວບໍ່ທັນໄດ້ເນາະ. ບໍ່ ຢ່າງໜ້ອຍກໍ 45 ປີກໍຊິໂອເຄຢູ່. ຄັນຕື່ນຂຶ້ນມານີ້ມີແຕ່ເອີ້ນຫາລູກ ລູກມາກິນເຂົ້າກິນນ້ຳ. ໂອ້ ເອີ້ນແຕ່ແນວນັ້ນ ເວົ້າແຕ່ແນວນັ້ນ ເວົ້າຫາລູກ. ມີແຕ່ເວົ້າຫາລູກ ຄິດນຳລູກນະ. ຈັກນາທີອັນນີ້? ໂອເຄ ເອົາ ເຮົາກໍປະມານນັ້ນພຽງເນາະ. ເພິ່ນກໍຕົກເຮືອນເນາະ. ແມ່ນໆ ຕົກເຮືອນ ໜ້າຈະຕົກຈາກທີ່ສູງເນາະ. ແມ່ນ ກໍເລີຍ ຢ້ານເອົາທາງໜ້າລົງ. ແມ່ນ ໜ້າຈະກະທົບກະທັ່ງ ແລ້ວກໍ ແມ່ນ ແບບວ່າເສຍຈິດເລີຍ. ຕອນນີ້ກໍບໍ່ຮູ້ເມື່ອເນາະ ບໍ່ຮູ້ເມື່ອ ແບບຄວາມຄົນແລ້ວກໍຮູ້ເມື່ອ ກໍເວົ້າໄປທາງອື່ນ ກໍມີແຕ່ຢາກລຸກຢາກໄປເນາະ ກໍເວົ້າກັນບໍ່ຮູ້ເລື່ອງເນາະ. ໂດຍ ໂດຍ ທາງພີ່ນ້ອງເພິ່ນກໍບໍ່ມີກຳລັງແຮງໃນການຮັກສາ ພາໄປໂຮງແພດໂຮງໝໍ ກໍເລີຍວ່າເບິ່ງກັນໄປແບບນີ້ຫັ້ນນະ ພີ່ນ້ອງເນາະ. ຄືສະພາບຕາມເຮົາເຫັນນີ້ແຫຼະ. ທາງເຮົາເຂົ້າມາມື້ນີ້ກໍຊ່ວຍເປັນອີກກະບອກສຽງອີກແຫ່ງໜຶ່ງເນາະ. ໂດຍ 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 ເພື່ອຊິໄດ້ຊ່ວຍເຫຼືອທາງອ້າຍເພິ່ນ. ໂດຍ ເດີ ເຮົາກໍຊິຊ່ວຍຢູ່ ໝ້ອງໜຶ່ງ ເຮົາກໍມີບໍ່ຫຼາຍຫັ້ນນະ. ບໍ່ເປັນຫຍັງ. ໂດຍ ພໍໄດ້ອັນຊື້ແພມເພີດເນາະ. ໂດຍ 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 ພໍໄດ້ຊື້ແພມເພີດກ່ອນ. ເອົາ 200,000 ໄດ້ເດີ. ຂອບໃຈ ຂອບໃຈ. ໂດຍ ໂດຍ ເອົາ ມີຈະໄດ້ແລ້ວ ເຮົາກໍຊິເຂົ້າມາເພີ່ມຕື່ມອີກ. ໂດຍ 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 ມີແຕ່ຂໍໃຫ້ເພິ່ນອັນຊ່ວງເຊົາ ຊັ້ນແຫຼະ ໄວໆ. ໂດຍ ໂດຍ ເອົາ ໃຫ້ມັນຊ່ວງມັນເຊົາຊະ. ໂດຍ ໂດຍ ຂອບໃຈຫຼາຍໆ ໂດຍ ທີ່ມາເບິ່ງ ມາເບິ່ງຫັ້ນນະ ຈັ່ງຊີ້ຊະ ມາເບິ່ງຕົວຈິງວ່າມັນເປັນຈັ່ງໃດຫັ້ນນະ. ໂດຍ ໂດຍ ກໍຂອບໃຈນຳອ້າຍນຳນ້ອງເນາະ ໃຫ້ຢູ່ດີມີແຮງ. ຢູ່ດີມີແຮງ ໃຫ້ເພິ່ນຊ່ວງເຊົາໄວໆ ຈະເລີນຮຸ່ງເຮືອງໜ້າທີ່ການງານ. ໂດຍ ໂດຍ ຢູ່ດີມີແຮງ. ດຽວເຮົາຊື້ນົມມາຢູ່ໃນລົດ ດຽວຊິເອົານົມໃຫ້ກ່ອນ. ບໍ່ໄດ້ນອນ ແຕ່ຊິເປັນວິນພຸ້ນນະ. ໂອ້ ຢືນພຸ້ນ ໂອ້ ໂດຍ ຢູ່ສອງຄືນຂ້ອຍຢູ່ ຂ້ອຍຊິເປັນວິນ. ອັນນີ້ແມ່ນເຮືອນຊານເຈົ້າເນາະ? ບໍ່ແມ່ນ ເຮືອນອ້າຍຂ້ອຍອີກ. ໂອ້ ເຮືອນອ້າຍ. ແມ່ນ. ເຈົ້າລະເປັນນ້ອງເພິ່ນ? ເປັນນ້ອງ ເປັນນ້ອງຂອງອີກຜູ້ໜຶ່ງ ຜູ້ຍິງຜູ້ໜຶ່ງ ຜູ້ຍິງເປັນອີກນ້ອງອ້າຍ. ດຽວໆ ຂອບໃຈ ຂອບໃຈ ຂອບໃຈ. ໂດຍ ຂອບໃຈຫຼາຍໆ. ໂດຍ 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 ດີມີແຮງ. ກໍຄືຮູ້ແຫຼະ. ໂດຍ ໂດຍ ກໍພໍເປັນສື່ກາງເນາະ ໃຫ້ ແມ່ນໆ ເຜີຍແຜ່ໃຫ້ຜູ້ເພິ່ນໃຈບຸນນະ. ໂດຍ ໃຈດີມີເມດຕາເນາະ ກໍພໍໄດ້ຊ່ວຍເຫຼືອກັນ. ເຮົາກໍຊິຂໍໂຕກັບກ່ອນບັດນີ້ເນາະ. ໂດຍ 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 ຂອບໃຈ ແຕ່ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຊ່ວງເຊົາໄວໆ. ຂອບໃຈຫຼາຍໆ. ໂດຍ ໂດຍ ເດີນທາງປອດໄພ. ໂດຍ ເອົາ ໂອເຄ ພີ່ນ້ອງເນາະ ທາງບ່າວເມກກໍຊິຂໍໂຕຈົບຄລິບກ່ອນເດີເນາະ. ໃຈກໍຂໍຂອບໃຈບຸນຂອບຄຸນຫຼາຍໆ ທາງພີ່ນ້ອງ FC ທີ່ເຂົ້າມາເປັນກຳລັງໃຈໃຫ້ທາງບ່າວເມກເນາະ ນ້ອງນິວ ແລ້ວກໍພ້ອມດ້ວຍທີມງານມາໂດຍຕະຫຼອດເນາະ. ເອົາ ພໍ້ກັນໃໝ່ພີ່ນ້ອງເນາະ ຄລິບໜ້າ. ສຳລັບຄລິບນີ້ ສະບາຍດີເດີ.